າຍດີພີ່ນ້ອງ ໄດ້ມາວັດພຸດທະວັນນາຕັກບາດມື້ນີ້ເນາະ ໃຫ້ຜູ້ທີ່ລ່ວງລັບໄປແລ້ວ ຍາດຕິພີ່ນ້ອງ ພໍ່ແມ່ທີ່ລ່ວງລັບໄປແລ້ວເນາະ ໄດ້ມາວັດພຸດທະວັນນາມື້ນີ້ຕັກບາດຢາດນ້ຳ. ສັກເຂ ກາເມ ຈະ ຮູເປ ກິລິສິຂະຣັດຕະເຕ ຈັນຕະລິກເຂ ວິມາເນ ທີເປ ລັດເຖ ຈະ ຄາເມ ຕະໂລ ວະນະຄາເນ ອາຣາເມ ວະຕຸມຫິ ເຂເຕ ພຸມມາ ຈາຍັນຕຸ ເທວາ ສາລະທະລະວິສະມະຍັກຂາ ຄັນທະພະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ. ສາທຸ ສາທຸ ຝູງຂ້າທັງຫຼາຍ ຂໍໂອກາດອາລາທະນາເທວະດາເຈົ້າທັງຫຼາຍ ເປັນຕົ້ນວ່າ ລຸກຂະເທວະດາ, ພົມມະເທວະດາ, ມະເຫສັກຂະເທວະດາ, ອາກາສະເທວະດາ, ເທວະດາເຈົ້າທັງຫຼາຍທີ່ຮັກສາວັດວາອາຮາມສະຖານ ບ້ານເຮືອນປ່າໄມ້ພູເຂົາ ທີ່ນີ້ເປັນເຄົ້າຕາບຕໍ່ເທົ່າແສນໂກດຈັກກະວານ ຈົ່ງສະເດັດລົງມາໄຫວ້ພະຮັບສິນອະນຸໂມທະນາທານ ໃນງານຖວາຍອຸທິດແດ່ຜູ້ໄຮ້ສົນໃນທີ່ນີ້ໝົດທຸກຕົນທຸກອົງແດ່ກໍຂ້າເທີ້ນ. ເອົາໄຫວ້ພະພ້ອມກັນ. ໃສ່ບາດ. 32 ເດ້ 31 ເດ້ 2 ໂອ້ ລືມເລີຍ ໂອ້ ຢ່າຟ້າວໜີ ຢ່າຟ້າວໜີ. ນີ້ ເຮີ້ຍ ເຮີ້ຍ ບອກມາເຮັດວຽກ ຄຳຫຼ້າ ຄືຫຼາຍນະ ຄືວ່າບີຊີ ບີຊີ ແຮງງານເນາະ ພວກເຮັດວຽກເຮັດການເຮັດງານ ນ້ຳເອົາໃສ່ລົດໄປກໍໄດ້ ຄົນທີ່ຂຽນມາ ມັນແດດອອກມັນກໍໂອເຄ ຄັນຝົນບໍ່ຕົກກໍໂອເຄນະເນາະ ແດດບໍ່ແດດອອກກໍໄດ້. ຕັກໄປແລ້ວຝົນຊິຕົກ ແມ່ນຫວາ? ຮີບຕັກຊັ້ນ ຮີບຕັກ ຮີບຕັກເລີຍ ຝົນຊິຕົກ. ຄົນກໍບໍ່ຫຼາຍດອກ ເພາະວ່າມັນເປັນ ໃຫ້ຈຳປາລູກ. ບັກນັ້ນຢູ່ໜອງປາພຸ້ນແຫຼະ. ໂອ້ ມັນໄປທາງ ເອົາອີກລະ ຄິວຢາມາແຕ່ໃສລະບັດນີ້? ໂອ້ຍ ເຈົ້າກໍໄປຄິວໃຫ້ ຢາ ຢາ ເພິ່ນເອົາໄປສູບ ສູບຢາບໍ່? ບໍ່ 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 ສູບຢາ ເດ້ ສູບຢູ່ທາງຫຼັງຫັ້ນເດ້. ອາກາດດີນີ້ແຫຼະ. ໂອ້ຍ ເປັນລາງຂອງບໍ່ ອັນນັ້ນຈັ່ງໃດ ຫົດນ້ຳກໍໄດ້ ເດີ ເສຍໃຈເດ້ ອອກເປັນຕົ້ນ ຫົດນ້ຳຊະກ່ອນປີໃໝ່ ນ້ຳຫຍັງ? ນ້ຳພາສີ. ໄລຟ໌ສົດເດີ ໄລຟ໌ສົດເດີ ຊິຖ່າຍຮູບ ໄລຟ໌ສົດເດີ. ຕັກບາດຮ່ວມກັນເດີພີ່ນ້ອງເດີ. ຕອນສ່ຳນີ້ພວກເຈົ້າກໍຍັງຖືວ່າງາມສ່ຳນີ້. ຢ່າລືມໂຕໄດ້ ລືມໂຕ. ພວກເຮົາກໍຍ່ອງມືກ້ອງນີ້ແມ່. ມືກອງກໍງາມ ງາມຄືເກົ່າ. ແມ່ນ ຂອບໃຈ ຂອບໃຈ. ນົບໄດ້ແມ່ ນົບໄດ້ແມ່ ນົບ. ແມ່ນ ກະພວກກະຍັງບໍ່ທັນເຖົ້າ ພໍໄດ້ດີມາຍັງໜຸ່ມວ່າຊັ້ນຊະ. ຄັນຢູ່ບ້ານເຮົານີ້ມັນເປັນຈັ່ງຊີ້ໄດ໋ເຈົ້າເອີຍ ຢູ່ບ້ານເຮົາມັນກະຊິເຖົ້າກວ່ານີ້. ຍິ້ມບໍ່ໄດ້ ຍິ້ມບໍ່ໄດ້ ຕາເວັນແຮງໂພດ. ເອົາແວ່ນຕາມາ ເອົາແວ່ນຕາມາ. ເຫັນມັນນະໃສ່ຕາເວັນມັນກະແຂ້ວແຮງ ຢູ່ບ້ານເຮົາເຂົາເຈົ້າມ່ວນຊື່ນໄດ໋ ຍັງບໍ່ນ້ອຍເດ້ ດຽວນີ້ມັນທັນສະໄໝແລ້ວ ມັນທັນສະໄໝແລ້ວ. ຄືວ່າໂຕນີ້ບ້ຽວຫວາ? Third generation. Son? Okay, okay. ໂອ້ ສະບາຍດີໄໝ? ເບິ່ງນູ້ນີ້ ເບິ່ງນູ້ນີ້ ນູ້ນີ້. ໂອ້ຍ ຄືວ່າຝົນຊິຕົກເນາະ ພໍດີອາກາດດີເນາະ. ເພາະວ່າເຮົາມາເດ້ມື້ນີ້ ເຫັນບໍ່ ເຮົາບໍ່ມາຝົນຕົກຕະຫຼອດ ມື້ນີ້ເຮົາມາຝົນຕົກ ຝົນບໍ່ຕົກ. ດຽວນີ້ກໍເປັນບ່າວເລີຍນະ ເດີນໜ້າເຂົາກໍໄດ້ມື້ເຂົ້າມາເດີ. ມື້ເຂົ້າ ບໍ່ຢາກ ໂອ້ຍ ຜູ້ເຖົ້າໄດ໋ນີ້ນະ. ມີແຕ່ຜູ້ໜຸ່ມໆ ມີແຕ່ຜູ້ໜຸ່ມໆ ໜຸ່ມມື້ໜ້າ. ເບິ່ງແມ່ອອກເປັນຜູ້ງາມ. ບໍ່ຍອມ ຄ່ອຍເວົ້າເດ້ ແມ່ ຄ່ອຍເວົ້າເດ້. ພໍ່ເພິ່ນຖ້າຫໍ່ ອັນເພິ່ນຢ້ານນັ້ນເດ້. ແມ່ນຫວາ? ທັງສອງຄົນກັນລະ ພໍ່ຖ້າຫໍ່ ກ້າວ່າເປັນຍາມເມຍຢູ່ບໍ່ຢູ່. ໂອ້ຍ ເປັນຍາມເມຍໄດ້ຍິນ ແມວບໍ່ຢູ່ ໜູມັນກໍເຕັ້ນລະເນາະ ແມ່ນບໍ່? ໃສ່ກະຕາດຳໃຫ້ບໍ່? ມັນກໍເຕັ້ນລະ. ເຮົາຢູ່ຜູ້ດຽວ ເຮົາຢູ່ຄົນຈະພຽດເດ້. ເຮົາເປັນສະມາທິ ເຮົາເປັນສະມາທິ ເຮົາຕ້ອງຮັກສາ. ໃຫຍ່ເຂົາຈະວ່າສະມາທິດີ. ເອົາ ເອົາ ນີ້ມາເຮັດບຸນ. ອ້າວ ເອົາບຸນນຳກັນເດີ. ບຸນຫຍັງ? ບຸນຫຍັງ? ອັນນີ້ບຸນຫຍັງ? ໂອ້ ເພິ່ນເຮັດບຸນນຳປູກ ອາຈານເດວິດ ອາຈານເດວິດກັບອັນນັ້ນເດີ ກັບຕົ້ນຜູ້ເຖົ້າຜູ້ແກ່ ຜູ້ທີ່ມາຮ່ວມກັນ ມາຮ່ວມກັນມາແລ້ວ ຜູ້ທີ່ມາທຳອັນບຸນ ທຳມາວັດມາວາເຮົານີ້ລະ. ໂອເຄ ບຸນຫາເພິ່ນເດີ. ຂອບໃຈ. ເຂົາຢູ່ໃນນັ້ນ ເຂົາຈະເອົາຜູ້ເຈົ້າອັນ ໂອ້ຍ ເຫັນຢາກຈະເວົ້າວ່າມີຄືອັນນັ້ນຢູ່. ອັນນີ້ແມ່ນແມ່ຄ້າເນາະ ອັນນັ້ນຂາຍຜັກ ໜຶ່ງສາວຂາວເນາະ ມາຂາຍຜັກເດີ ມາເບິ່ງ ຢູ່ວັດພຸດທະພາວະນາ. ບໍ່ໄດ້ຂາຍຂອງ ຂາຍຜັກລະວ່າ. ບໍ່ ນີ້ ເອົາມາແຕ່ໃສຄືງາມແທ້ນີ້? ສວນລາວຫັ້ນນະ. ຂາຍຈັ່ງໃດອັນນີ້? ສອງອັນຫ້າ ມັດລະສາມ. ຖ່າຍວິດີໂອເດີ. ມັດລະຊາວ ມັດລະຊາວ. ໂອ້ຍ ຊິເອົາໄປເຮັດແຈ່ວນີ້ນະ ເບິ່ງ. ຊິບໍ່ໃຫ້ງາມຈັ່ງໃດ ຕື່ນມາເຊົ້າມາກໍຍ່ຽວຫວດໂລດ. ໂອ້ຍ ວ່າຢູ່ໄດ໋ນີ້. ເອົາບາບລາວ ບໍ່ ສາວຂາວ ໄດ້ຍິນບໍ່ ລາວເອົານີ້. ຂ້ອຍແລ້ວເລີຍ. ຕູ້ນີ້ຊິເອົາຈັກມັດຕູ້ນີ້? ເລືອກ ເລືອກເດີນີ້ເດີ. ຖ້າບໍ່ເລືອກມັນບໍ່ແຊບ. ນີ້ ໂອ້ຍ ຈະວ່າເອົາຍ່ຽວຫົດ ຕາຂາວ. ຊິເອົາຢູ່ບໍ່ ຍ່ຽວຫົດກໍໄດ້. ເອົາອີຫຍັງ ອັນເຮັດນີ້ກໍວ່າງາມກະດຽກກະດອກ. ງາມຄືຂ້ອຍນີ້ນະ. ງາມຄື ເນາະ ຕູ້ນັ້ນ. ເອົາຕົວໃດດີເນາະ? ໂອ້ຍ ຕົວໃດກໍຄັກ. ທ່ານທີສອງ ທ່ານທີສາມ ຂໍຮຽນເຊີນສຸພາບສະຕີ ທ່ານທີສອງ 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 ຂໍຮຽນເຊີນຍາເອື້ອຍຕຽງ ຊຶ່ງເປັນຕົວແທນ ຫຼືວ່າຕາງໜ້າໃຫ້ລູກຍິງເນາະ ຫຼືເປັນຫຼານຍິງ ຫຼານສາວ ຫຼານ ຂໍໃຫ້ທຸກທ່ານເນາະ ປະນົມມືຫັນໜ້າມາທາງຜູ້ວາຍຊົນທີ່ລະລຶກນຶກເຖິງເນາະ ເຮົາອຸທິດບຸນກຸສົນໄປໃຫ້ເພິ່ນ. ເອົາ ຂໍເຊີນທຸກທ່ານປະນົມມືຂຶ້ນ ລະລຶກນຶກເຖິງຜູ້ວາຍຊົນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳພຸດທັດສະ ນະໂມຕັດສະ ພະຄະ ສຳມາສຳທັດສະ ເຫຕຸປັດໄຈໂຍ ອາຣຳມະນະປັດໄຈໂຍ ອະທິປະຕິ ອະນັນຕະລະປັດໄຈໂຍ ສະມະນັນຕະລະປັດໄຈໂຍ ສະຫະຊາຕະປັດໄຈໂຍ ອັນຍະມັນ ໄຈໂຍ ນິດສະຍະປັດໄຈໂຍ ອຸປະນິດສະຍະປັດໄຈໂຍ ປຸເຣສະ ປັດສາສາຕະປັດໄຈໂຍ ອາເສວະນະປັດໄຈໂຍ ກຳມະປັດໄຈໂຍ ວິປາກະ ອາຫາລະປັດໄຈໂຍ ອິນທະຣິຍະປັດໄຈໂຍ ຊານະປັດໄຈໂຍ ມັກໄຈໂຍ ສຳປະຍຸດຕະປັດໄຈໂຍ ວິປປະຍຸດຕະປັດໄຈໂຍ ອັດຖິປັດໄຈໂຍ ນັດໄຈໂຍ ວິຄະຕະປັດໄຈໂຍ ອະວິຄະຕະປັດໄຈໂຍ ນາມະຮູປັງ ອະນິດຈັງ ທິວາລັງ ອະຍາຈັດຖາ ສັນຕິທະສະຕາ ປະລິສາຄະສາຕິກາ ເທເສຕຸທຳມັງ ອະນຸກຳປິມັງປະສັງ ອາຣາທະນັງກະໂລມະ. ສະຫຼອງສັດທາໃນມື້ນີ້ ຂໍໃຫ້ທຸກທ່ານຫັນໜ້າໄປທາງທຳມາດພຸ້ນເດີ ຟັງເທດຕໍ່ໄປ ຂໍເຊີນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ມາຕາປິຕຸອຸປະທານັງ ເອຕະມັງຄະລະມຸດຕະມັນຕິ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕິຕິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ເພື່ອນສະຫະທຳມິກທີ່ນັບຖື ຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ພວກເຮົາເຫຼົ່າທ່ານໄດ້ເສຍສະຫຼະເວລາມີຄຸນຄ່າ ມາປະກອບພິທີ ເອີ້ນວ່າທຳບຸນເຖິງຜູ້ວາຍຊົນ ຫຼືວ່າທຳບຸນເຖິງບຸລະພາຈານ ບຸພະກາລີຊົນ ຜູ້ມີອຸປະກາລະຄຸນທັງຫຼາຍ ເປັນຈຸດປະສົງມຸ່ງໝາຍປາຍທາງ ນັ້ນກໍຄື ໄດ້ບອກເຖິງຄວາມເປັນຍາດ ໄດ້ປະກາດກະຕັນຍູ ໄດ້ເຊີດຊູພະພຸດທະສາສະໜາ ໄດ້ຮັກສາປະເພນີ ໄດ້ສາມັກຄີ ສ້າງຄວາມດີ ທີ່ວ່າ ໄດ້ບອກຄວາມເປັນຍາດນັ້ນ ຍາດຂອງເຮົານີ້ກະມີທັງຍາດທີ່ເປັນສາຍໂລຫິດ ຫຼືວ່າໃນຖານະຄອບຄົວ ສືບທອດກັນມາ. ສອງມາກະເປັນຍາດຕິທຳ ສ່ວນວ່າຍາດສາຍໂລຫິດ ຫຼືໃນຖານະຄອບຄົວ ມື້ນີ້ຖືວ່າເຮັດບຸນໃຫຍ່ກະແມ່ນເນາະ ເພິ່ນວ່າໃຫ້ນຶກເຖິງຍາດ ຄັນຊິເວົ້າຍາດເຮົານີ້ ມີຫຼາຍເນາະ ບາງທ່ານກະຊິຈື່ໄດ້ຕັ້ງແຕ່ພໍ່ແຕ່ແມ່ ແຕ່ວ່າພໍ່ຂອງພໍ່ຂອງແມ່ນັ້ນເດ້ ຖ້າຊິໄລ່ໄປຫັ້ນນະ ຖືວ່າກະລວມຢູ່ໃນຄວາມເປັນຍາດເນາະ ສາຍໂລຫິດ ຜູ້ທີ່ເພິ່ນວາຍຊົນໄປແລ້ວ ຫຼືວ່າຍັງມີຊີວິດຢູ່ ອາດຊິເປັນບຸນພາຈານ ບຸພະກາລີຊົນ ບັນພະບຸລຸດ ຜູ້ມີຄຸນງາມຄວາມດີຕໍ່ຄອບຄົວເນາະ ຫຼືຕໍ່ສັງຄົມ ຕໍ່ຊາດ ຕໍ່ພະພຸດທະສາສະໜາ. ຍາດເຫຼົ່ານີ້ນີ້ນະ ກ່ອນເຮົາຊິມີວັນນີ້ນີ້ກະຖືວ່າອາໄສຍາດເຫຼົ່ານັ້ນເລີຍ ເປັນຜູ້ບຸກເບີກ ເປັນຜູ້ເອົາໃຈໃສ່ເນາະ. ເຮົາຊິຈື່ໄດ້ກະດີ ຫຼືບໍ່ຈື່ໄດ້ກະດີ ກໍຖືວ່າທ່ານເປັນຍາດເຮົາມາ ສືບເຊື້ອສາຍໄລ່ລອງກັນມາ ເປັນພີ່ນ້ອງ. ບູຮານເພິ່ນຈັ່ງວ່າ ຢ່າໄດ້ລືມຖິ້ມພົງພັນພີ່ນ້ອງເກົ່າ ຢ່າໄດ້ລະເຜົ່າເຊື້ອ ໜີໄປຍ້ອງຜູ້ອື່ນດີ. ມື້ນີ້ເຮົາຖືວ່າເຮົາມາຍ້ອງ ມາຍົກ ມາຍໍ ມາຍ້ອງເນາະ ເຊີດຊູເພິ່ນໄວ້. ເປັນຫຍັງເຊີດຊູເພິ່ນໄວ້? ກໍເພື່ອບໍ່ໃຫ້ເຮົານີ້ຫຼົງລືມນັ້ນລະ ຫຼົງລືມພໍ່ແມ່ເນາະ. ຄືກັນກັບເຮົານັ້ນ ຈັດວັນເກີດນັ້ນນະ ສ່ວນຫຼາຍກໍອາໄສອວຍພອນໃຫ້ເຮົາເອງ ບໍ່ໄດ້ນຶກເຖິງ ບາງຄັ້ງບໍ່ໄດ້ນຶກເຖິງພໍ່ແມ່ ອວຍພອນພໍ່ແມ່ນຳແດ່. ມື້ນີ້ກໍຖືວ່າມາອຸທິດສ່ວນກຸສົນນີ້ ກໍຖືວ່າເຮົາໄດ້ນຶກເຖິງຍາດ ຜູ້ທີ່ບຸກຄົນບໍ່ຫຼົງລືມຜູ້ເປັນຍາດນັ້ນນະ ເພິ່ນວ່າຊິເຮັດໃຫ້ມີບໍລິວານຫຼາຍເດ້. ເພິ່ນຈະວ່າບໍ່ໃຫ້ຫຼົງລືມເຖິງພົງພັນພີ່ນ້ອງເກົ່ານະ ພີ່ນ້ອງເກົ່າເຮົານີ້ ກໍມີຫຼາຍຖານະເນາະ ທີ່ເປັນຢູ່ໃນຊົນຊັ້ນວັນນະໃດກໍແລ້ວແຕ່ ຖ້າເຮົາບໍ່ຫຼົງລືມກັນນີ້ນະ ເຮົາຊິເປັນຜູ້ມີບໍລິວານຫຼາຍ ເພິ່ນວ່າ. ນີ້ ແຕ່ອານິສົງແນວອື່ນກໍຊິຫຼາຍກວ່ານັ້ນ. ອັນນີ້ຈຶ່ງວ່າເປັນການລຳລຶກເຖິງຍາດເຮົາ ເອົາຮູບມາຕັ້ງກໍດີ ອັນນີ້ກໍເຮັດໃຫ້ລະນຶກຄຶດເຖິງອີກ. ເຖິງແມ່ນວ່າຮູບຮ່າງຮ່າງກາຍສັງຂານຕົວຈິງຊິບໍ່ຍັງຢູ່ ແຕ່ວ່າຍັງແຕ່ຮູບ. ອັນນີ້ກໍເປັນສິ່ງສະທ້ອນ ຖ້າມອງເຂົ້າໄປເລິກໆແລ້ວຫັ້ນນະ ເຮົາຊິເຫັນໄດ້ວ່າມີຫຍັງຂ້າງໃນຢູ່ໃນຫັ້ນ. ຖ້າເຮົາເບິ່ງແຕ່ຂ້າງນອກຜິວເຜິນ ເຮົາກໍຊິເຫັນວ່າ ເຫັນແຕ່ຮູບຖ່າຍນັ້ນລະ ວ່າຊັ້ນເນາະ. ອັນທີສອງນີ້ແມ່ນຍາດຕິທຳ ຜູ້ສອນທຳ ຜູ້ບວດໃຫ້ບໍ ຜູ້ສິດສອນບໍ ແນະນຳທຳສັ່ງສອນ ໃຫ້ເວັ້ນຈາກຄວາມບໍ່ດີບໍ່ງາມ ໃຫ້ຕັ້ງໝັ້ນຢູ່ໃນຄຸນງາມຄວາມດີ ໃຫ້ມີຈິດໃຈບໍລິສຸດຜຸດຜ່ອງ. ຢ່າງອາຈານເດວິດ ສຸດທິໂກກໍດີ ຍາພໍ່ອານກໍດີ ພໍ່ສະຫວັດເນາະ ຫຼືວ່າພໍ່ແມ່ຂອງເຮົາ ບັນພະບຸລຸດຂອງເຮົາ ເພ ພິ່ນກໍອາດຊິໄດ້ແນະນຳທັງສັ່ງສອນລູກຫຼານ ຈັ່ງເປັນຄົນຮູ້ຜູ້ດີ ຈັ່ງເປັນຄົນທີ່ຮູ້ເຂົ້າວັດເຂົ້າວາ ສຳມາຄາລະວະ ນີ້ ມີຄຸນນະທຳ ນີ້ ເພິ່ນແນະນຳສັ່ງສອນເຮົາມານີ້ແຫຼະ ມີຫຍັງເປັນພິໄນກຳ ມີຫຍັງທີ່ຄວນລຳລຶກ ຮູບພາບກໍເປັນພຽງຮູບພາບ ແຕ່ວ່າຄຸນນະທຳນັ້ນແຫຼະ ຍັງບໍ່ຈືດຈາງຫ່າງຫາຍໄປເປັນ ນີ້ເຖິງວ່າຍັງເປັນກັນລະຍານະມິດ ກັນລະຍານະທຳ ໃຫ້ພວກເຮົາລຳລຶກຢູ່ສະເໝີໆ ຍ້ອນຄຸນນະທຳຂອງເພິ່ນນີ້ລະ ຈຶ່ງເຮັດໃຫ້ເຮົານີ້ເປັນຄົນຮູ້ຜູ້ດີ ມີສິນລະທຳປະຈຳໃຈ ບໍ່ຂາດສາຍຕະຫຼອດມາ. ອັນນີ້ຄືມື້ນີ້ບອກເຖິງຄວາມເປັນຍາດ. ສອງມາແລ້ວກໍຖືວ່າໄດ້ປະກາດກະຕັນຍູຕໍ່ບຸພະກາລີຊົນ ບັນດາອາຈານ ຜູ້ທຳຄຸນງາມຄວາມດີມາກ່ອນນັ້ນແຫຼະ ບັນພະບຸລຸດຂອງເຮົານະ ນີ້ ເປັນຫຍັງຈະເອົາຮູບມາລວມກັນຢູ່ຊີ້ ເຮົາມາກະຕັນຍູ ແຕ່ຈິງແລ້ວກໍເຮົາເຮັດມາໄດ້ແລ້ວ ຢູ່ບ້ານຢູ່ຊ່ອງຢູ່ບ່ອນໃດກໍແລ້ວແຕ່ ເຮົາເຄີຍເຮັດມາແລ້ວ ໄດ້ເອີ້ນຊື່ຢາດນ້ຳໝາຍທານມາໄດ້ແລ້ວ ແຕ່ວ່າມາບັດນີ້ເຮົາມາລວມ ມາປະກາດຄວາມກະຕັນຍູລວມກັນນະ ລວມພະລັງຂອງຄວາມກະຕັນຍູ ຮູ້ຄຸນ ຜູ້ໃດຮູ້ຄຸນນີ້ ຜູ້ນັ້ນຊິເປັນຜູ້ຈະເລີນ. ໜຶ່ງລະຊິເປັນຜູ້ຮັກສາຄຸນງາມຄວາມດີ ສອງມາຊິມີໂອກາດທຳຄຸນງາມຄວາມດີໄດ້ຕື່ມ ສາມມາກໍຊິມີຫິລິໂອດຕັບປະ ຄວາມລະອາຍຕໍ່ບາບຕໍ່ເວນຕໍ່ກຳ ສີ່ມາຊິຖືວ່າຊິເປັນຜູ້ມີສະຕິບໍ່ປະໝາດ ບໍ່ຫຼົງບໍ່ລືມໃນຊີວິດ ໃນສັງຂານ ໃນເວລາ ການມາລະນຶກຈັ່ງຊີ້ກໍແປຖືວ່າບໍ່ໄດ້ຫຼົງລືມເວລາແລ້ວ ເຖິງເພິ່ນຊິ ບາງທ່ານນີ້ຈາກໄປແລ້ວ ບຸນ 100 ວັນ ຫຼືວ່າເທົ່າໃດວັນ ເຮົາກໍເຮັດມາໄດ້ແລ້ວ ແຕ່ພໍມາເຫັນຮູບຕັ້ງຢູ່ຊີ້ນະ ກໍເຮັດໃຫ້ເຮົາຕ້ອງ ອາດຕະມາຄິດວ່າເຖິງບໍ່ພັນນະນາຫຼາຍ ຍາດໂຍມຜູ້ເປັນລູກເປັນຫຼານນີ້ ເຫັນຮູບພາບນີ້ ກໍຊິມີຄວາມຮູ້ສຶກແນວໃດ? ບາງທ່ານກໍຊິມີຄວາມຮູ້ສຶກອາໄລອາວອນໂສກເສົ້າ ບາງທ່ານກໍຄືວ່າຄືຊິເຮັດ ຢາກເຮັດຄຸນງາມຄວາມດີນັ້ນນະ ເຮັດໃຫ້ຊິມີຄຸນງາມຄວາມດີຄືເພິ່ນ ເຮັດໃຫ້ຊິມີອາຍຸຍືນຄືເພິ່ນ ຄຸນນະທຳຄືເພິ່ນ ນີ້ ເຮັດໃຫ້ເຮົານຶກຫຼາຍ ຫຼາຍແນວເນາະ. ເຮົາແຕ່ກີ້ກໍນ້ອຍໆແມ່ນບໍ່? ໄປເຊົ່າເຮືອນເຂົາຢູ່ ອັນນີ້ບໍ່ແມ່ນເອົາຄືນຄວາມຫຼັງ ກ່ອນຊິມາຮອດພີ້ ນີ້ ຫຼາຍທ່ານກໍເຫັນແລ້ວ ຍ້ອນບັນພະບຸລຸດຂອງເຮົານີ້ ຍ້ອນຄູບາອາຈານ ຍ້ອນພໍ່ແມ່ລຸ້ນກ່ອນຫັ້ນນະ ເພິ່ນບຸກເບີກຫັ້ນນະ. ອັນນີ້ບໍ່ຢາກເວົ້າຍາວເນາະ ກ່ອນຊິມາຮອດວັນນີ້ ຕັ້ງແຕ່ອະດີດມາຮອດວັນນີ້ ກໍຍ້ອນວ່າມີເພິ່ນໄດ໋ ອຸ້ມຊູຄ້ຳພາຂາຈອງເນາະ ຄ້ຳພາຂາແຫວກ ອຸປະຖຳອຸປະຖາກເລື້ອຍມານະ. ບັດນີ້ມາຮອດໄທເຮົານີ້ ກໍຕ້ອງໄດ້ສືບທອດເດ້ບັດນີ້ ສືບຕໍ່ເດ້ບັດນີ້ ຊິເຮັດໄດ້ຄືເພິ່ນບໍ່ເນາະ? ເຮົາສ້າງວັດມານຳກັນເດ້ ຕ້ອງຊ່ວຍກັນເຊີດຊູໄດ໋. ນີ້ ຄືຍາພໍ່ນີ້ເພິ່ນກໍມາບວດເດ້ບັດນີ້ ອັນນີ້ມັນມາເຊີດຊູແທ້ໆ ຖ້າເຮົາບໍ່ໄດ້ບວດ ແມ່ອອກ ບໍ່ໄດ້ບວດກໍມາບວດເປັນຂາວວ່າຊີ້ນະ ເນາະ. ໂອ້ຍ ຢ່າຊິວ່າບໍ່ມີເວລາ ໂອ້ຍ ມາບວດຂາວນີ້ ມານອນວັດນີ້ບໍ່ຄັກວ່າຊັ້ນ ບໍ່ຄືນອນເຮືອນ ຢ້ານຜີວ່າຊັ້ນ ໂດຍສະເພາະເອົາຮູບມາຫຼາຍໆຊີ້ ຊິບໍ່ມາຫານອນຊັ້ນ ເອົາຮູບຫຼາຍໆຊີ້ ຢ້ານຮອດພໍ່ຮອດແມ່ເຈົ້າຂອງພຸ້ນ ເນາະ. ອັນນີ້ກໍບໍ່ແມ່ນວ່າຢ້ານ ຢ້ານໃດກໍບໍ່ໄດ້ ຄືນນີ້ກໍໃຫ້ອາຈານມຸທິຕາກັບຍາພໍ່ມານອນຢູ່ນີ້ ເພິ່ນຝັນແນວໃດກໍໄປຖາມເພິ່ນເດີ ເພາະວ່າຫຼາຍພະລັງມາລວມນີ້ ບໍ່ ຜູ້ໜຶ່ງກໍຊິບອກຜູ້ໜຶ່ງແລ້ວ ຖືວ່າອັນນີ້ກໍເປັນການເຊີດຊູພຸດທະສາສະໜາເນາະ. ອັນທີສີ່ ຖືວ່າຮັກສາປະເພນີໄດ໋ ຖືວ່າເປັນຄັ້ງທຳອິດກໍແມ່ນປີນີ້ເຮົາໄດ້ເຮັດຍາດເນາະ ແນ່ ພໍອອກວ່າບໍ່ໄດ້ສັນເພນ ໄດ້ເຮັດຫຼາຍ ເນາະ. ແລ້ວກໍຕີຄ້ອງໃຫ້ລົງດອກວ່າ ມັນກໍຊິຫາທາງລົງດອກວ່າ. ຖືວ່າອັນສຸດທ້າຍກໍຖືວ່າເຮົາໄດ້ມາສ້າງຄຸນງາມຄວາມດີເນາະ ສ້າງຄຸນງາມຄວາມດີຮ່ວມກັນ ແລ້ວກໍສະຫຼຸບແລ້ວກໍຖືວ່າມື້ນີ້ເປັນບຸນສາມັກຄີ ລະນຶກເຖິງບັນພະບຸລຸດ ນຶກເຖິງຜູ້ວາຍຊົນ ບຸບພະກາລີຊົນ ບຸນພະອາຈານ ຂໍໃຫ້ຮັກສາຄຸນງາມຄວາມດີ ຮັກສາປະເພນີ ຮັກສາຄວາມກະຕັນຍູ ຮັກສາຄຸນງາມຄວາມດີ ຄືຫຼັງມີສີ່ ສ ສຶກສາ ສ້າງສາ ສ້າງສັນ ສົ່ງເສີມ ໃຫ້ເກີດໃຫ້ມີ ໃຫ້ຄຸນນະທຳຂອງບັນພະບຸລຸດ ເຖິງແມ່ນວ່າຊິເຫຼືອພຽງຮູບ ເຫຼືອພຽງພາບຖ່າຍແຖມແນມໃຫ້ເຫັນ ເປັນເຊັ່ນໃດ ໃຜກໍຮູ້ຢູ່ທີ່ໃຈ ຢ່າໄດ້ຫຼົງໃນພາບມາຍາ ມາຮີດມາ ສ້າງພາບຝັນໃຫ້ເປັນຈິງ. ຂໍອະນຸໂມທະນາບຸນກຸສົນເຫຼົ່ານີ້ ຈົ່ງເຖິງດວງວິນຍານຂອງພະອາຈານເດວິດ ສຸດທິໂກ ຍາພໍ່ອານ ພັນສະຫວັດ ພໍ່ແມ່ຍາດຕິໂກໂຫຕິກາ ຜູ້ມີພະຄຸນ ທີ່ຈື່ໄດ້ກໍດີ ບໍ່ຈື່ໄດ້ກໍດີ ໄດ້ເອົາຮູບມາກໍດີ ບໍ່ໄດ້ຮູບມາກໍດີເນາະ ໄດ້ຕັ້ງກອງອັດຖາພາເຂົ້າທິບ ປັດໄຈໄທຍະທານ ແລະ ສັກອະນິດຈາວັງສະກຸນ ບຸນກຸສົນເຫຼົ່ານີ້ ຈົ່ງໄປຄ້ຳໄປໜູນໄປຊູ ໃຫ້ທ່ານເຫຼົ່ານັ້ນໄປເກີດຢູ່ສູງສຸກ ແລະກະຜົນບຸນ ຜົນທານ ຜົນການກຸສົນ ຈົ່ງສະທ້ອນນຳມາ ໃຫ້ທ່ານທັງຫຼາຍມີແຕ່ຄວາມສຸກຄວາມຈະເລີນ ຄືຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ຂໍສິ່ງນັ້ນຈົ່ງສົມມະໂນໄມ ຄືຄວາມຕັ້ງໃຈທຸກສິ່ງທຸກປະການ. ອາດຕະມາພາບ ພະປະທານວິສັດສະນາມາ ກໍເຫັນສົມຄວນແກ່ເວລາ ນິບພິຕາ ຂໍສະຫຼຸບແຕ່ພຽງເທົ່ານີ້. ສາທຸ. ຂຽນກັນ ພະອາຈານທັງສີ່ອົງເນາະ ແລະເພິ່ນໃສ່ຊອງໃຫ້ໃນຖານະນຳພິທີວ່າຊັ້ນ 25 ດອນ. ເອົາ ສ້າງຊິໝໍໄວໆ ຂຽນໄອ້ຍົກບຸກຂຽນໃຫ້ແດ່. ສາທຸ. ໄດ້ 444 ໂດລາເດີ. 444 ເປັນຊື່ເລກອາເມລິກາເນາະ. ເອົາ ຄາລະວະຮັບພອນ ຢາດນ້ຳ ມີນ້ຳຢາດມີແລ້ວບໍ່? ບໍ່ມີໄປເອົາເອງ. ເອົາ ຄາລະວະ. ອັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍະນະ ອິມິນະ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະຣາ ອາຈາລິຍຸປະກາລາ ຈະ ມາຕາປິຕາ ຈະ ຍາຕະກາ ປິຍາມາມັງ ສຸລິໂຍ ຈັນທິມາ ລາຊາ ກຸນາວັນຕາ ນາລາປິ ຈະ ພົມມະມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິດຕາ ມະນຸສສາ ວັດຕະໂນ ເອວັງ ຕະວັງ ວິຊະໂຍ ໄຊຍະໂສ ໄຊຍະມັງຄະເລ ອະປະລາຊິຕາ ປັນລັງເກ ສິເສ ຄາເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸວຸດທິຕັງ ສຸຂະໂນ ໂຕ ຈະ ສຸຍິດທັງ ພົມມະຈາຣິສຸ ປະທັກຂິນັງ ກາຍະ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນັງ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສັບເພສັດຕາ ອະເວລາໂຫນຕຸ ສັບເພສັດຕາ ອະພະຍາປັດຊາໂຫນຕຸ ສັບເພສັດຕາ ສຸຂີອັດຕານັງ ປະລິຫະລັນຕຸ ອິທັງເມ ຍາຕິນັງໂຫຕຸ ສຸຂິຕາໂຫຕຸ ຍາຕະໂຍ. ຂໍເດຊະກຸສົນ ຜົນທານທັງຫຼາຍ ທີ່ພວກຂ້ານ້ອຍກຳລັງຢາດນ້ຳ ແລະ ອຸທິດໃຫ້ນີ້ ຈົ່ງສຳເລັດເຂົ້າໄປເຖິງ ດວງວິນຍານ.